ເພິ່ນຄືບໍ່ຫັກອອກນ້ອງເອີຍ ຢ້ານລູກ ເອີ້ນວ່າເວລາຄານໄປຢ້ານມັນເກາະເດ້ນີ້ເນາະ. ໂດຍ ແລ້ວເອົາອັນອີ່ຫຍັງມາຕີໃຫ້ມັນໝູບລົງອີກແດ່ ໂດຍ ເນາະ ເພາະວ່າມັນຊີ້ຊູ້ສຳລາບຢູ່ນີ້ ລູກເຈົ້າກຳລັງໄປເປັນນີ້ ໂອ້ຍ ປີແລ້ວລະ ຊິປີໄດ້ເນາະ. ໂດຍ ວັນເກີດເພິ່ນເກີດວັນຫຍັງ? ວັນພຸດ. ເກີດວັນພຸດບໍ່? ແມ່ນ ວັນພຸດ. ອໍ ເກີດເດືອນໃດກ່ອນລາວເກີດ? ວັນທີ 25. ເອົ້າ ທີ 25 ວັນພຸດ. ເດືອນ ຈົດໄວ້ເດີເນາະ. ປະມານເດືອນເດີຍັງກັນ ເດືອນ 4. ສົງການບໍ່? ຍາມເດີ ຍາມນີ້ບໍ່? ຍາມແລ້ງຍາມຫຍັງນີ້ບໍ່? ໂດຍ ຍາມເຂົາກົນມັນນີ້ແຫຼະ. ເນາະ ຕັດພາບແຈ້ງຫູແຈ້ງຕາບາດທີນີ້ພີ່ນ້ອງເອີຍເນາະ ກັບພາບເຮືອນຊານຖິ່ນຖານຂອງນ້ອງເຈືອງເຄືອງໃຈພີ່ນ້ອງເອີຍເນາະ. ມື້ນີ້ໄດ້ຍິນວ່າທາງບ່າວຊຽງເພິ່ນໄດ້ຫວນຄືນກັບບ້ານວ່າຊັ້ນຊະພີ່ນ້ອງເອີຍ ເບິດເວລາເວລາ ລາວກະມາແຕ່ດົນແລ້ວວ່າຊັ້ນເນາະພີ່ນ້ອງເນາະ. ມື້ນີ້ທາງບ່າວຈັນກະຕັດພາບເຂົ້າມາທາງພີ້ພີ່ນ້ອງເອີຍ ບັນຍາກາດຕອນບ່າຍໆເນາະ ຄຽງກາຍຢູ່ພີ້ເດີ ມື້ນີ້ພີ່ນ້ອງເອີຍເນາະ ຢູ່ເຮືອນຊານຂອງນ້ອງເຈືອງເນາະ ພີ່ນ້ອງເນາະ. ພີ້ ມາຊົນຮົ່ມຕົ້ນກ້ວຍເນາະ. ຮ້ອນມື້ນີ້ພີ່ນ້ອງເອີຍ ອາກາດເນາະ ອາກາດກຳລັງອຸ່ນໆມື້ນີ້ ແຕ່ວ່າມີລົມຢູ່ເນາະ ແຕ່ວ່າກາງຄືນມານີ້ຊິໜາວ ເຢັນ ເຢັນໝອກພີ່ນ້ອງເອີຍເນາະ. ບອກເລີຍວ່າອາກາດນີ້ຊ່ວງເຊົ້າໜ້າເບິ່ງໜ້າຊົມອີ່ຫຼີເນາະ ຊ່ວງບັນຍາກາດຕອນ 6 ໂມງ 7 ໂມງເຊົ້າເນາະ ມີໝອກ ໂກນົວ ແລ້ວກະເຢັນໆ ພີ່ນ້ອງເອີຍ ກະເໝາະກັບການພັກຜ່ອນເນາະ ຢ່ອນກາຍ ຫຼາຍຄູ່ຫຼາຍຄົນກະໃຝ່ຝັນຢາກມາສູດອາກາດເນາະ ກະຖ້າເປັນຖິ່ນຖານທີ່ວິວສູງໆແດ່ກະຄັກໄດ໋ພີ່ນ້ອງເອີຍ. ດຽວລົງມາໝອກໂກນົວເນາະ ຍາມນີ້ ປິກນິກ ໂອ້ ພີ່ນ້ອງເອີຍ ຄັກຫຼາຍເນາະ. ກະທີມງານຂອງພວກເຮົາກະຍັງຊິລະດົມກັນຢູ່ເນາະ ເຫັນປຶກສາກັບທີມງານທາງບ່າວຕຽງ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເນາະ ວ່າຊິມີແຜນຫຼັງວັນຊາດທີ 2 ທັນວາໄປພຸ້ນແຫຼະພີ່ນ້ອງເນາະ ວ່າຊິບຸກເຂົ້າໝູ່ບ້ານເຂດຊົນນະບົດ ແລະ ພາກັນໄປແຄມປິງ ຫຼືວ່ານອນຄ້າງຄືນເລີຍວ່າຊັ້ນຊະເນາະ ຊິເຂົ້າໄປໝູ່ບ້ານເລິກໆ ຫ່າງໄກສອກຫຼີກພຸ້ນແຫຼະເນາະ. ກຳລັງລະດົມຜ້າຫົ່ມເດີພີ່ນ້ອງຕອນນີ້ເນາະ ເພາະວ່າອາກາດມັນເຢັນແຫຼະເນາະ ອາກາດໜາວໆ ແລ້ວກະຢາກລະດົມຜ້າຫົ່ມເນາະ ແຈກຊາວບ້ານວ່າຊັ້ນຊະ ຖົງຍັງຊີບເນາະ ອີ່ຫຍັງກໍແລ້ວແຕ່ວ່າຊັ້ນຊະພີ່ນ້ອງເອີຍເນາະ. ຫ່າງຫາຍບັນຍາກາດແບບນັ້ນດົນນານແລ້ວເນາະ ຍັງບໍ່ທັນໄດ້ຄ່ອຍເຂົ້າວ່າຊັ້ນຊະ ກະຖ້າໃຫ້ຖະໜົນຫົນທາງແຫ້ງນີ້ແຫຼະພີ່ນ້ອງເອີຍ. ຕອນນີ້ກໍຄືຊິແຫ້ງແລ້ວເນາະ ບາດທີນີ້ກໍຄືຊິເຂົ້າໝູ່ບ້ານໄດ້ແລ້ວວ່າຊັ້ນຊະເນາະ. ເອົາ ຈັ່ງໃດກໍດຽວຈັ່ງວ່າກັນເນາະ. ເອົາ ທາງບ່າວຈັນກະກຳລັງລະດົມຢູ່ເນາະພີ່ນ້ອງເນາະ ໃນງົບບ່າວຈັນກະມີບໍ່ຫຼາຍພີ່ນ້ອງເອີຍເນາະ ກະຊິຊ່ອຍພີ່ຊ່ອຍນ້ອງທີ່ສີ່ຊາຫ້າແສນນີ້ແຫຼະພີ່ນ້ອງເອີຍ ຊື້ຜ້າຫົ່ມເນາະ ໄປແຈກ ມີຢູ່ 500,000 ກີບ ທາງບ່າວຈັນເອງນີ້ແຫຼະເນາະ. ຕອນນີ້ກໍໄດ້ມີງົບໃນຫົວ ຊິໄດ້ຜ້າຫົ່ມນ້ອຍປະມານ 10-20 ຜືນເນາະ ກະຖ້າຜູ້ໃດຢາກຮ່ວມທຳບຸນນຳ ຫຼືວ່າຢາກມີສິ່ງຂອງໃດໄປແຈກກະໄດ້ພີ່ນ້ອງເນາະ ຍິນດີເດີພີ່ນ້ອງເດີເນາະ. ບ່າວຈັນຮອບໜ້າຊິພາກັນບຸກເຂົ້ານອນຕາມໝູ່ບ້ານວ່າຊັ້ນຊະພີ່ນ້ອງ. ເອົາ ມື້ນີ້ທາງບ່າວຈັນເນາະ ມາໄດ້ມີໂອກາດເຂົ້າມາແຈ້ງຫູແຈ້ງຕາເນາະ ຊິມາໂອ້ມາລົມເບິ່ງພີ່ນ້ອງເອີຍເນາະ. ມັນກະເປັນເວລາດົນນານເນາະ ທີ່ເຮືອນຊານຂອງນ້ອງເຈືອງເພິ່ນນີ້ກໍຍັງບໍ່ທັນໄດ້ມີຂ່າວຄາວທີ່ຈະຍົກຈະຍໍພີ່ນ້ອງເອີຍເນາະ. ຈົນລ່າສຸດນີ້ທາງບ່າວຈັນກໍໄດ້ປະສານທາງບ່າວຕຽງ ບໍ່ ທາງບ່າວຊຽງພີ່ນ້ອງເອີຍ ຂໍໂທດຂໍອະໄພ ທາງບ່າວຊຽງເພິ່ນວ່າ ງົບ ຍັງບໍ່ພໍເນາະ ຍັງບໍ່ກ້າເອົາຊ່າງມາປະເມີນວ່າຊັ້ນພີ່ນ້ອງເອີຍ. ແຕ່ພໍຄ່າວໆໄດ້ຢູ່ຄ່າຊ່າງເນາະ ຄ່າຊ່າງນີ້ຊິຢູ່ໃນລາວປະມານ 15 ລ້ານນີ້ແຫຼະພີ່ນ້ອງ. ເພາະວ່າເຮົາເຄີຍເຮັດເຮືອນຂະໜາດນີ້ເນາະ ເຮືອນ 4 ຄູນ 6 ເນາະ 4 ຄູນ 7 ນີ້ນະພີ່ນ້ອງເອີຍ. ມັນກະບໍ່ໃຫຍ່ເນາະ ກະຊິລາວໆ 15 ລ້ານນີ້ແຫຼະພີ່ນ້ອງເອີຍ. ແຕ່ທາງບ່າວຈັນກໍໄດ້ຖາມວ່າງົບຕອນນີ້ມີເທົ່າໃດແລ້ວເນາະ. ຕອນນີ້ທາງບ່າວຊຽງເພິ່ນມີງົບ 8 ລ້ານກີບພີ່ນ້ອງເອີຍເນາະ. ແລ້ວກະທາງບ່າວລຸງເຮີມມີຢູ່ 2 ລ້ານກີບເນາະ ແລ້ວກະບ່າວບຸນບ້ານປ່າມີຢູ່ 4 ລ້ານພີ່ນ້ອງເອີຍເນາະ. ເທົ່າກັບຕອນນີ້ຖ້າໂດຍລວມເນາະພີ່ນ້ອງເນາະ ຖ້າບໍ່ມີຫຍັງຄາດເຄື່ອນ ກະຊິພໍແຕ່ຄ່າຊ່າງເນາະ ສຳລັບເຮືອນນ້ອງຮັງກັບນ້ອງເຈືອງພີ່ນ້ອງເອີຍ. ແຕ່ເນາະ ກະຊິປຸກສ້າງບໍ່ໄດ້ພີ່ນ້ອງເອີຍ ເພາະວ່າຍັງຂາດງົບຊື້ບານປະຕູເນາະ ແລ້ວກະຝາເຊີລາເນາະ ສັງກະສີພີ່ນ້ອງເອີຍ. ຫຼັກໆເລີຍກະຊິປະມານນັ້ນເນາະ ຍັງຢູ່ສາມຢ່າງນີ້ເນາະ. ບານປະຕູໃບກະເບິດຫຼາຍຢູ່ເດ້ພີ່ນ້ອງເອີຍເນາະ. ຕາມຮູບຊົງຂອງບ້ານນີ້ກະຊິໃສ່ຢູ່ປະມານເຈັດ ຫຼື ແປດວົງພຸ້ນແຫຼະເນາະ. ກະວົງໜຶ່ງ 350,000 ພີ່ນ້ອງເອີຍ. ແລ້ວກະໃບມັນອີກເນາະ ໃບມັນອີກ ໃບມັນກະໃບໃຫຍ່ກະ 550,000 ເນາະ. ຊິໃສ່ຈັກວົງຈັກວົງພີ່ນ້ອງເອີຍ ກະຊິລາວໆຄ່າວໆປະມານນັ້ນເນາະ. ແລ້ວກະຝາເຊີລາກະຊິຢູ່ແຫຼະປະມານ 80-90 ແຜ່ນເນາະ. ຫຼືວ່າສັງກະສີກະຊິເບິດຢູ່ປະມານໝື່ນກວ່າບາດເນາະ. ມັນກະ ໂອ້ ຍັງຫຼາຍເດ້ພີ່ນ້ອງເອີຍເນາະ. ການຊິເຮັດເຮືອນຫຼັງໜຶ່ງນີ້ມັນບໍ່ແມ່ນງ່າຍເນາະ. ສະນັ້ນແລ້ວກະ ເອີຍ ພີ່ນ້ອງເອີຍ ສະລໍຄໍທອງຖ້າຢູ່ເນາະ. ຕອນນີ້ກະຍັງບໍ່ທັນມີອີ່ຫຍັງດຳເນີນການເທື່ອ. ເອົ້າ ພີ່ນ້ອງເນາະ ກະເຂົ້າມາທັກມາຖາມເບິ່ງອີກ ວ່າຊັ້ນກະໄດ້ເນາະ. ໄມ້ຕອກຫອກຕາມມາຄົບແລ້ວພີ່ນ້ອງເອີຍເນາະ. ກະຈັກຊິລົງມືກັນເຮັດມື້ໃດແຫຼະວ່າຊັ້ນຊະເນາະ. ທ່ານຜູ້ເບິ່ງທ່ານຜູ້ຊົມເພິ່ນກະວ່າຢາກເບິ່ງຢູ່ເນາະ. ແລ້ວກະຊົມນ້ອງເພິ່ນມາຫຼາຍພີ່ນ້ອງເອີຍ. ນ້ອງເພິ່ນບໍ່ໄດ້ຢູ່ຊື່ໆຈັກມື້ເນາະ ຫາແນວເຮັດຕະຫຼອດພີ່ນ້ອງເອີຍ. ມື້ນີ້ຄືກັນ ຫາກະປີນລົງມາແຕ່ຕົ້ນໝາກຫວດບໍ່ພີ່ນ້ອງເອີຍເນາະ. ຫາກະແລ້ວເມື່ອກີ້ນີ້ລາວກະໄດ້ໄປພີ່ນ້ອງເອີຍເນາະ. ມີໄປສັ່ງກິນແດ່ເນາະມື້ນີ້. ເອົ້າ ປີ້ງກົງປີ້ງໄກ່ມື້ວານນີ້ເອົາມາຝາກເພິ່ນ ກະຄືຊິສຸເລົາເຊົາເບິດແລ້ວແຫຼະເນາະພີ່ນ້ອງເນາະ. ກະໄປພີ່ນ້ອງ ມາທັກມາຖາມເບິ່ງນ້ອງເພິ່ນອີກ ເພິ່ນເຮັດໄປສັ່ງກັນຢູ່ຕອນທ່ຽງໆ ແດດຮ້ອນໆແບບນີ້ພີ່ນ້ອງເອີຍ. ໂອ້ຍເນາະ ປາດໂທ້ ເພິ່ນກຳລັງອັນເຮັດອັນນີ້ຢູ່ພີ່ນ້ອງມື້ນີ້ເນາະ. ເພິ່ນກຳລັງບຸກຮ້ານຕົ້ນໝາກຫວດເນາະ. ແລ້ວກໍອັນໄມ້ໄຜ່ບ້ານນີ້ອີກນີ້ພີ່ນ້ອງ ໄມ້ໄຜ່ບ້ານນີ້ກໍຊິໄດ້ໃຫ້ເພິ່ນບັກລົງເນາະ. ບັກໃຫ້ມັນເປັນຕໍປະມານນີ້ ນີ້ ແລ້ວມັນກໍຊິອອກແໜງນີ້ເດ້ພີ່ນ້ອງເອີຍ ຫົດນ້ຳກິນຕະຫຼອດເນາະ. ນີ້ ໂອ້ ສະລຸສາບລາບຢູ່ ເຫັນບໍ່ພີ່ນ້ອງເອີຍເນາະ. ເວົ້າຍັງບໍ່ທັນອັນນັ້ນ ເຮົາຕັດໄປຊີ້ ແລ້ວເຮົາຫົດນ້ຳຊ່ຳຊິກິນເນາະ. ບໍ່ຕ້ອງກົ້ນມັນອອກ ມັນກໍບໍ່ຮົກພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ໃຫ້ເພິ່ນຂຶ້ນສູງເດ້ ຂຶ້ນຕ່ຳໆເອົາ ວ່າຊັ້ນຊະເນາະ. ແກງ ບໍ່ຕ້ອງໄປຫາໄກ ຍາມແລ້ງຍາມຄ່ອຍແບບຊີ້ ກິນຢູ່ເຮືອນຕົວເອງເນາະ ພີ່ນ້ອງເນາະ. ອ່ະ ມື້ນີ້ກະມາເບິ່ງກ່ອນພີ່ນ້ອງເອີຍ ນ້ອງໆເພິ່ນພາກັນນັ່ງພັກຜ່ອນຢ່ອນກາຍຢູ່ທາງນີ້ພີ່ນ້ອງເອີຍເນາະ. ເນາະ ນັ່ງຢູ່ເທິງເຮືອນເທິງຊານບໍ່ໄດ້ແລ້ວເນາະ ມື້ນີ້ມັນຮ້ອນພີ່ນ້ອງເອີຍ. ຮ້ອນແຮງ ຮ້ອນຫຼາຍ ແຕ່ວ່າລົມຢູ່. ອໍ ນີ້ແປນເອີດເຕີດ ຕົ້ນໝາກຫວດເນາະ. ແມ່ນບໍ່ຕົ້ນໝາກຫວດນ້ອງ? ຕົ້ນໝາກອີ່ຫຍັງກ່ອນນີ້? ໂອ້ໂຫ ຊິພາກັນຈູດອີກກໍບໍ່ແມ່ນບໍ່ໄດ້ເວົ້ານີ້ພີ່ນ້ອງເອີຍ ໃຫ້ມັນຕາຍຊະກ່ອນເນາະ. ແປນໄປເລີຍ ຂຸມລະເບີດລາວນີ້ ກ້ຽງເອີດເຕີດບາດນີ້. ໂອ້ໂທ້ ພີ່ນ້ອງເອີຍ ນັ້ນແຫຼະ ບ່າວຈັນຄິດວ່າ ຄຳວ່າເຮັດຫ້ອງນ້ຳນັ້ນ ຊິເອົາລົງໄປພຸ້ນວ່າຊັ້ນເນາະ ຄວາມຄິດນະ. ຝັງລຽງໆໆໆຂຶ້ນ ແລ້ວກໍໃຫ້ເປັນຫ້ອງຖ່າຍຢູ່ພຸ້ນ ແລ້ວກໍໝ່ອງ ເຮັດຫ້ອງນ້ຳນະຢູ່ເທິງເນາະ ໝ່ອງຂຸມເກັບສົມບັດໄວ້ເທິງລຸ່ມ ພີ່ນ້ອງເອີຍ ກະຊິປະມານນັ້ນເນາະ. ອ້າໂທ້ ແປແປນ ພີ່ນ້ອງເອີຍເນາະ ບັນຍາກາດ ບໍ່ໄດ້ເບິ່ງໄດ້ຊົມ. ມື້ຄືນນີ້ມາຄ່ຳ ພີ່ນ້ອງເອີຍ ວ່າຈັ່ນເນາະ ມາຄ່ຳ ລຳແລຫຍັງກໍບໍ່ເຫັນ ພີ່ນ້ອງເອີຍ ມື້ຄືນນີ້ເນາະ. ນີ້ແຫຼະ ພໍໄດ້ຮູ້ແລ້ວບາດນີ້ ພີ່ນ້ອງເອີຍເນາະ. ທາງວ່າຈັນກໍຍັງບໍ່ຮູ້ຈັກວ່າງົບເພິ່ນມີເທົ່າໃດເທົ່າໃດຫັ້ນນະ. ອັນນີ້ເຫຼັກຕະປູເນາະ ເພິ່ນຄືບໍ່ຫັກອອກນ້ອງເອີຍ ຢ້ານລູກ ເອີ້ນວ່າເວລາຄານໄປຢ້ານມັນເກາະເດ້ນີ້ເນາະ. ໂດຍ ແລ້ວເອົາອັນອີ່ຫຍັງມາຕີໃຫ້ມັນໝູບລົງອີກແດ່. ໂດຍ ເນາະ ເພາະວ່າມັນຊີ້ຊູ້ສັບລາບຢູ່ນີ້ ລູກເຈົ້າກຳລັງໄປເປັນນີ້ ໂອ້ຍ ຫ້ອຍມືຫ້ອຍຕີນເດ້ນີ້ເດ້ເນາະ. ເຫຼັກຕະປູ ພີ່ນ້ອງເອີຍ ລືມສັງເກດເບິ່ງ ແລ້ວຫັກອອກເດີນ້ອງເດີ. ໂດຍ ເອົາຄ້ອນຕີມາງັດ ງັດ ງັດ ງັດໄປງັດມາ ມັນກໍຊິຫັກອອກເອງມັນດອກ. ເຮັດແບບຊີ້ມັນອັນຕະລາຍເນາະ. ໂດຍ ໃສໆ ສະບາຍດີ ສະບາຍດີ ພະລັກນ້ອຍເນາະ. ໂອ້ຍ ອັນຫົວເປັນຫຍັງລູກອັນນະ ແປ້ວອັນນະ ເພິ່ນເປັນອັນນັ້ນບໍ່? ໂດຍ ເປັນແປ້ວແລ້ວມັນອັນ ມັນເພາະອອກບໍ່? ໂດຍ ຕົກຕຽງ ພີ່ນ້ອງເອີຍເນາະ. ໂອ້ຍ ອັນເອົາເຊືອກຜູກອັນນະແຂ້ງເພິ່ນໄວ້ບໍ່? ໂດຍ ຕົວນີ້ຫວາ? ຕົວນີ້ໃສ່ຈັກ ໃສ່ເບິ່ງຫັ້ນ. ໂອ້ ໝາກກະລິງ ໝາກກະລິງ ໂອ້ຍ ໃສ່ໝາກກະລິງນ້ອຍ. ໂດຍ ເນາະ. ໂອ້ ໃສ່ກໍເອົາເຊືອກກັນຜູກຄັກແນ່ ບໍ່ມີຜ້າ ບໍ່ມີອັນນັ້ນບໍ່? ໂດຍ ໂອ້ຍ ບັກຫຳເອີຍເນາະ. ບໍ່ໄດ້ຢ້ານຄົນບໍ່ເຈົ້າເນາະ? ຄືບໍ່ຢ້ານຄົນບໍ່? ເຮີ້ຍ ບໍ່ຢ້ານໃຜເລີຍເນາະ. ເອີຍ ຄິ້ວເດ້ພີ່ນ້ອງ ຂົນຕາໃຫ້ກວ່າຜູ້ຍິງເນາະ. ຂົນຫຼາຍຂະໜາດເນາະ ຂົນ ພີ່ນ້ອງເອີຍ ເຕັມແຂ້ງເຕັມຂາເນາະ. ຕາເພິ່ນນີ້ຄືຊິຢາກນອນຕະຫຼອດ ເບິ່ງ ຊຶ້ງຕະຫຼອດເລີຍພີ່ນ້ອງເອີຍ ເນາະ. ຄົນມີບຸນເດ້ນີ້ ໝໍຫຳນ້ອຍເພິ່ນນີ້. ຜູ້ໃດເຂົ້າມາຫຼິ້ນນຳແດ່ມື້ນີ້ນ້ອງ? ມີຫຼາຍ ບ່າວຊຽງ ແລ້ວກໍບ່າວບຸນບ້ານປ່າ ແລ້ວກໍບ່າວບຸນສາລະວັນ ບ່າວເພິ່ງ ບ່າວເພິ່ງ ມາຄົບເບິດແລ້ວນີ້ເນາະ. ໂດຍ ແລ້ວກໍບ່າວໄລ ບ່າວລາວ ບ່າວຈັນມາສຸດທ້າຍໝູ່. ໂດຍ ໂອ້ຍ ພີ່ນ້ອງເອີຍເນາະ. ພາກັນເຮັດອີ່ຫຍັງຢູ່ມື້ນີ້? ເຮັດໄມ້ນັ້ນ ຫານຕົ້ນໄມ້. ໂດຍ ແປນເບິດແລ້ວບາດນີ້ ເນາະ. ຫານກະເພິ່ນ ເຈົ້າຂອງເພິ່ນບໍ່ໄດ້ວ່າແນວໃດບໍ່? ໂດຍ ບອກເພິ່ນແລ້ວເນາະ. ໂດຍ ທາງນັ້ນເອື້ອຍອ່ອນວ່າໃຫ້ຕັດເລີຍ. ແຕ່ວ່າໜຶ່ງມາ ຢ້ານມັນຫົ່ມມັນ ແລ້ວມັນ ຢ້ານມັນບໍ່ຂຶ້ນ. ໂດຍ ເນາະ ກໍໄດ້ຢູ່ວ່າຊັ້ນເນາະ. ເປັນນັ້ນເປັນທີ່ຂອງນ້ອງອອນ ພີ່ນ້ອງເອີຍ. ໂດຍ ທີ່ຂອງນ້ອງອອນກັບບ່າວສອນຄຳ. ໂດຍ ເນາະ ລູກຜົວເພິ່ນກໍພຸ້ນແຫຼະ ພີ່ນ້ອງເອີຍ ພວກອັນ ເພິ່ນຢູ່ໃນສູນບຳບັດພຸ້ນເນາະ. ນ້ອງອອນກະຍັງບໍ່ຮອດປີຊ້ຳ ຫາກໍໄດ້ 7 ເດືອນ. ໂດຍ ເນາະ 7 ເດືອນ 6 ເດືອນ 7 ເດືອນ ກະຍັງອີກເຫິງເຕີບຢູ່ ພີ່ນ້ອງ ກຳນົດເພິ່ນເນາະ. ໂດຍ ພາລູກພາເມຍກິນເຂົ້າກັບຫຍັງຊະມື້ນີ້? ກິນປີ້ງໄກ່ເຊໂນ. ເອົາມາໃຫ້ວານນີ້ບໍ່? ໂດຍ ເອີຍ ໝໍພະລັກກະຫຍ້ຳປ້ອນເພິ່ນໄດ້ຢູ່ເນາະ. ໂດຍ ໄດ້. ໃຫຍ່ແຫຼະພີ່ນ້ອງ ຈັກເດືອນແລ້ວນະນີ້ ຈັກເດືອນແລ້ວ? ຮອດປີແລ້ວລະ. ຊິປີແລ້ວເນາະ. ໂດຍ ວັນເກີດເພິ່ນເກີດວັນຫຍັງ? ວັນພຸດ. ເກີດວັນພຸດບໍ່? ແມ່ນ ວັນພຸດ. ອໍ ເກີດເດືອນໃດກ່ອນລາວເກີດ? ວັນທີ 25. ເອົ້າ ທີ 25 ວັນພຸດ. ເດືອນ ຈົດໄວ້ເດີເນາະ. ປະມານເດືອນເດີຈັ່ງກັນ ເດືອນ 4. ສົງການບໍ່? ຍາມເດີ ຍາມນີ້ບໍ່? ຍາມແລ້ງ ຍາມຫຍັງນີ້ບໍ່? ໂດຍ ຍາມເຂົາກົນມັນນີ້ແຫຼະ. ເຂົາກົນມັນແລ້ວແລ້ວ ຍັງຍາມເຂົາປູກມັນນັ້ນ. ຫຼາຍແລ້ວ ຄັກ ບໍ່ຈື່ຮອດວັນເກີດລູກຕົວເອງບາດນີ້ ພີ່ນ້ອງເອີຍ. ຢູ່ປຶ້ມເນາະ ນັ້ນ ແຕ່ປຶ້ມນັ້ນຈັກລາວໄວ້ຢູ່ໃສ. ຕ້ອງຈື່ວັນເກີດເດີ ບັດນີ້ເນາະ ຈັ່ງລາວຈັ່ງອັນນັ້ນ ພີ່ນ້ອງ ຫາຊິຮອດຂວບນີ້ແຫຼະເນາະ. ໂດຍ ກໍຊິປະມານປີນີ້ແຫຼະ ພີ່ນ້ອງເອີຍ. ໂອ້ຍ ບໍ່ໄດ້ຕັດຜົມເນາະ ຜົມລາວຍາວເລີຍເນາະ. ຕັດລາວກໍຢູ່ເດ້ ຕັດ. ບໍ່ໄດ້ຮ້າຍບໍ່ລາວຕັດນີ້? ບໍ່ ໃຫ້ຕັດເລີຍ ແງ່ງໆເລີຍເນາະ. ຕັດເອົານັ້ນຕັດ. ເອົາກົງເຕີນັ້ນບໍ່? ບໍ່ແມ່ນ. ເອົາອັນມີດຕັດບໍ່? ແມ່ນ. ກໍເອົາເຕີນ້ອຍແທ້ໆ ແຕ່ລາວຊົງຊິຢ້ານແທ້ເນາະ. ຊົງຊິບໍ່ໄຫ້ດອກເບິ່ງຄົນເນາະ. ຕັດຜົມ ເອົ້າ ລາວມັນກໍຢູ່ຊື່. ກຳລັງໄປເປັນ ລະວັງເດ້ນີ້ພີ່ນ້ອງເອີຍເນາະ. ແມ່ເມື່ອຍເດ້ແບບນີ້ ຄົວຫັ້ນຄົວນີ້ຢູ່. ໂດຍ ດື້ແທ້. ໂອ້ຍ ນະ ມີສາດປູຢູ່ແຕ່ອັນຕາລ່າງພຸ້ນພີ່ນ້ອງເອີຍ ປັດໃຫ້ມັນເປັນແປນ ແລ້ວກໍປູໄວ້ ລາວຈັ່ງບໍ່ຕົກເນາະ. ໂດຍ. ບໍ່ສຽງເມືອປະກ່ອນຮອບນີ້ເນາະ. ໂດຍ. ເບິດເວລາກ່ອນພີ່ນ້ອງເອີຍ. ໄດ້ຖາມບ່າວຊຽງເພິ່ນແລ້ວເມື່ອກີ້ນີ້ວ່າ ງົບໃນການເຮັດເຮືອນນີ້ນະເນາະ. ໂດຍ. ເພິ່ນຫາກະມີທັງໝົດເລີຍນີ້ ທັງບ່າວເຮີມ ບ່າວບຸນບ້ານປ່າເນາະ. ໂດຍ. ມີກັນຢູ່ 14 ລ້ານພີ່ນ້ອງເອີຍເນາະ. ຕອນນີ້ກະຄຳວ່ານັ້ນກະຊິໄດ້ແຕ່ຄ່າສ້າງນີ້ແຫຼະເນາະ. ໂດຍ. ຍັງສະລໍລໍຖ້າເລື່ອງອຸປະກອນກ່ອນບາດນີ້ ຊິເປັນພວກວົງກົບປະຕູເນາະ. ໂດຍ. ໄມ້ຝາເຊີລ່າພີ່ນ້ອງເອີຍ ແລ້ວກະເຫຼັກຕະປົງເຫຼັກຕະປູແຫຼະເນາະ ເປັນນັອດ ເປັນສັງກະສົງກະສີນີ້ແຫຼະພີ່ນ້ອງເອີຍ ຍັງຫຼາຍຢູ່ເນາະ. ເວົ້າງ່າຍໆ ກໍມີແຕ່ຄ່າສ້າງນະຕອນນີ້ເນາະ. ໂດຍ. ຖ້າວ່າຊິລວມໆເອົາແຕ່ຄ່າສ້າງກໍໄດ້ ຊິໄດ້ແຕ່ຄ່າສ້າງນີ້ແຫຼະພີ່ນ້ອງເອີຍ. ເອົາ ລໍຖ້າເນາະ. ໂດຍ. ນອນນີ້ແຫຼະ ໃນທີ່ນີ້ກໍຄັກຢູ່ດອກ ແໜ້ນໜາເນາະ. ໂດຍ. ຝົນຕົກຟ້າລົມກໍບໍ່ຕ້ອງຢ້ານບາດນີ້ພີ່ນ້ອງເອີຍ. ໄຄກວ່າເຮືອນຫຼັງເກົ່າຫຼາຍ ຫຼັງຕອນນັ້ນນະ ໂອ້ຍ ໄດ້ຄືນມາເນາະ. ໂດຍ. ເວົ້າພາສາເຈົ້າບໍ່? ໂອ້ຍ ພະລັກນ້ອຍ ລົດແບບນັ້ນລາວເຂັ້ມໝົດແລ້ວ. ລາວເອົາແຕ່ລົດແບບນີ້ລາວຢາກ. ລົດແບບນັ້ນເຂັ້ມໝົດ ແບບນັ້ນບໍ່ເອົາ. ໂດຍ. ມັກລະຢາກໄດ້ລົດນີ້. ໂດຍ. ຢາກໄດ້ລົດກະບະບໍ່? ເອົ້າ ໂອ້ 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 ໂຢ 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 ນະ. ຄັກແຕ່ລະບໍ່ຢ້ານຄົນນີ້ແຫຼະ. ໂດຍ. ເນາະ. ບໍ່ໄດ້ພາກັນໄປທາງໃດມື້ນີ້ເນາະ. ໂດຍ. ຢູ່ເຮືອນ ເຮັດ ທຳຄວາມສະອາດບ້ານຢູ່ແຖວເຮືອນນີ້. ໂດຍ. ເຫັນມື້ເຊົ້ານີ້ທາງເຈົ້າເອົາກ້ວຍມາຝາກບ່າວຊຽງເພິ່ນເນາະ. ໂດຍ. ສວນເຈົ້າຢູ່ໃສ? ສວນກ້ວຍເຈົ້າ ສວນຢູ່ພາກນັ້ນ. ໄປທາງສວນນ້ອງສອນພຸ້ນບໍ່? ບໍ່ແມ່ນ ໄປທາງສວນມັນຕົ້ນໃນບ້ານ. ໂອ້ ຂຶ້ນໄປທາງພຸ້ນ ພຸ້ນ ທາງໝ່ອງຊຸມເຈົ້າໄປອາບນ້ຳຕະກີ້ພຸ້ນ. ແມ່ນ. ຫຼາຍບໍ່ສວນເຈົ້າ? ປະມານ ກວ້າງບໍ່? 200 ຕົ້ນ. ປະມານ 200 ຕົ້ນ. ໂດຍ. ກວ່າບໍ່ອັນນີ້? ກວ່າວ່າຂອງນ້ອງອັນ ນ້ອງອອນເພິ່ນນີ້? ໂດຍ ກວ່າໜ້ອຍໜຶ່ງ. ແຕ່ມັນເປັນດິນປູກຝັງເນາະ. ໂດຍ. ມັນບໍ່ແມ່ນຊິໄປເຮັດບ້ານເຮັດເຮືອນໃສ່ໄດ້ພີ່ນ້ອງເອີຍ ມັນຢູ່ໄກ. ອ້າຍນະ ມື້ໃດສາ ເຈົ້າບໍ່ໄດ້ຖືກເວນໄປຍາມອັນນີ້ບໍ່? ໄປນອນເຝົ້າເຮືອນແມ່ຕູ້ເພິ່ນເສຍບໍ່? ບໍ່ໄດ້ມີບໍ່? ຍັງບໍ່ຖືກຢູ່. ຍັງບໍ່ຖືກຢູ່. ໂດຍ. ເພິ່ນຊິຜັດປ່ຽນກັນນອນແບບຊີ້ຮອດມື້ໃດນີ້? ປະມານເຮົາຖືກເຮົານອນປະມານ 4 ມື້. ອີກ 4 ມື້ຈັ່ງຖືກເຈົ້າ. ໂດຍ. ໄປນອນນີ້ ໄປນອນໄດ້ໃດບາດນີ້? ນອນແບບເຝົ້າພໍ່ເຖົ້າຫັ້ນອີກ. ອໍ ລາວປ່ວຍ. ໂດຍ ລາວປ່ວຍ. ເຝົ້ານຳ ໄປເບິ່ງ ໄປຢູ່ຫັ້ນແຫຼະເນາະ. ໂດຍ. ນັ່ງເຝົ້ານັ່ງຫຼິ້ນຢູ່ຫັ້ນແຫຼະ. ໂດຍ. ຖືກເວນພີ່ນ້ອງເອີຍ ຖືວ່າ ໂອ້ ນາຍບ້ານກໍຖືວ່າຊ່ອຍເພິ່ນອີ່ຫຼີເນາະ. ໂດຍ. ຊ່ອຍທຸກສິ່ງທຸກຢ່າງ ໄມ້ຫີບໄມ້ໂລງ ລາວກໍຂອງລາວເອງບໍ່ມື້ນະ? ໂດຍ ຂອງບ່າວວັດ. ຖືວ່າເປັນພໍ່ບ້ານທີ່ວ່າກຸ້ມລູກບ້ານສົມຄວນ. ເອົາ ໂຢຍ ໂຢຍ ເນາະ ບໍ່ຢ້ານຕົກບໍ່ເຮີ້ຍ? ສ່ວນນ້ອຍກໍແມ່ເອົາເຊືອກຜູກແອວໄວ້ແລ້ວນີ້ພີ່ນ້ອງເອີຍເນາະ ໄປເປັນກໍແລ້ວ. ໂອ້ຍ ລູກໃຫຍ່ຊະກ່ອນ ຖ້າວ່າຊິເອົາອີກກໍເດີເນາະ ໃຫ້ເພິ່ນເອົານ້ອງໄດ້ກ່ອນຈັ່ງເອົາເນາະ. ມີຜູ້ດຽວນີ້ ກໍບໍ່ຢາກອັນນັ້ນປານໃດ ຜູ້ດຽວກໍໄດ້ພີ່ນ້ອງເອີຍເນາະ. ໂດຍ. ກໍຮູ້ຈັກວາງແຜນແລ້ວ ເຮົາກໍໄດ້ ຊິເອົາແຕ່ລູກກໍ ໂອ້ຍ ບໍ່ໄຫວເນາະ. ໂດຍ. ເອົາ ອັນອ້າຍເອົາແບ່ງໝີ່ມາໃຫ້ຄືເກົ່າມື້ນີ້. ເອົາໄວ້ຕົ້ມໝີ່ກິນເດີເນາະ ເອົາໄວ້ຫ້າຫໍ່ຫົກຫໍ່ ເອົາໄວ້ຂົ້ວກິນ. ໂດຍ. ເປັນງ່າຍພີ່ນ້ອງ ກິນໝີ່ກໍໄດ້ເນາະ. ຈູດຟືນຈູດໄຟກໍລະມັດລະວັງນະ ມັນປິວເນາະ. ໂດຍ. ໄຄຢູ່ດອກ ມັນຍັງບໍ່ທັນໄດ້ແຫ້ງປານໃດ ດິນນ້ຳກໍໄດ້. ໂດຍ. ເນາະ ອາກາດດີມື້ນີ້ ຊັກຜົ້ງຊັກເສື້ອແຫ້ງຄັກແລ້ວມື້ນີ້ເນາະ. ໂດຍ. ພັກຜ່ອນກ່ອນ. ພາບ່າວເຜິ້ງພານັ້ນຂຶ້ນຕົ້ນໄມ້ບັກໃຫຍ່ພີ່ນ້ອງເອີຍເນາະ. ໂດຍ. ມີມົດມີແມງຢູ່ບໍ່ຢູ່ຫັ້ນ? ມີແຕນ. ໂອ້ ມີທັງແຕນ. ໂດຍ ເຮົາຈູດແລ້ວ. ແປນເອີດເຕີດພີ່ນ້ອງເອີຍ ແລະມາຢູ່ມາສ້ອມມາແປງເນາະ. ເຮົາບໍ່ມີຄົນຢູ່ກໍຮົກ ຄົນມາຢູ່ກໍແປນແລ້ວບາດນີ້ພີ່ນ້ອງເອີຍ. ໂດຍ ແບບມັນມີກົກໄມ້ນີ້ ມັນຮົ່ມຍາມກາງຄ່ຳກາງຄືນ. ເບິ່ງໄປຄືມັນມືດແທ້. ແຕ່ມັນຢ້ານເນາະ. ໂດຍ. ມັນແປນແລ້ວເຮົາຖາງອອກພີ່ນ້ອງເອີຍ. ຍັງອັນວ່າຕົ້ນອັນນີ້ນີ້ເນາະ ຕົ້ນອັນວ່າໄຜ່ນີ້. ໂດຍ. ມີແຕ່ຮານປະໄວ້ໃຫ້ມັນເປັນຕໍສຳລາບຢູ່ຫັ້ນ ຫົດນ້ຳບາດນີ້. ໂດຍ. ເອົາຂີ້ຝຸ່ນໃສ່ແລ້ວຫົດນ້ຳ ໂອ້ຍ ຊ່ຳຊິກິນເດ້ນ້ອງເອີຍ. ໂດຍ. ມັນແຕກອອກມາ ແກງບໍ່ຕ້ອງໄປທາງໃດ ກິນຢູ່ຫັ້ນເນາະ ບໍ່ໃຫ້ມັນຂຶ້ນໃຫຍ່ນະ. ໂດຍ. ຖ້າມັນຂຶ້ນແລ້ວເຮົາພັນອອກ ພັນຂຶ້ນແລ້ວພັນອອກ ງາມ. ເອົາ ສັດພີ່ນ້ອງ ພຸ້ນແຫຼະ ບາດນີ້ທາງພວກອ້າຍກໍຊິເມືອ ມື້ອື່ນກໍຊິກັບຄືກັນ. ໂດຍ. ໜ້າຊິໄດ້ກັບເບິດຄູ່ຄົນແລ້ວມື້ອື່ນ. ໂດຍ. ເນາະ ຊຸມເຈົ້າອາດຊິງ່ວງເຫງົາຢູ່ດອກບາດ ລູມລົງພຸ້ນເບິດ ເພາະວ່າເປັນງານກາຊາດນະ ງານບຸນ. ໂດຍ. ບຸນພັນຊາດເນາະ ບຸນວັນຊາດ ວັນທີ 2 ພຸ້ນແຫຼະ ວັນທີ 3 ທີ 4 ທີ 5 ພຸ້ນແຫຼະ ຊິໄດ້ເຫັນກັນໃໝ່. ໂດຍ. ເນາະ ມື້ອື່ນນີ້ຊິພາກັນເມືອກ່ອນພີ່ນ້ອງເອີຍ. ມື້ນີ້ວັນທີ 30 ອື່ນວັນທີ 1 ເນາະ. ໂດຍ. ຊິພາກັນລູມເມືອເບິດ ມື້ອື່ນນີ້ພີ່ນ້ອງ ບໍ່ມີໃຜເລີຍຢູ່ພີ້ບາດນີ້. ເອົາ ຂໍໃຫ້ມີງົບຊື້ອຸປະກອນເຮືອນຄົບໄວໆເດີ. ໂດຍ. ເນາະ ຊິໄດ້ປຸກເຮືອນຫຼັງໃໝ່ໄວໆນີ້ພີ່ນ້ອງເນາະ. ໂດຍ. ກະຍັງສາມຢ່າງນະ ຄິດເບິ່ງແລ້ວ ຍັງບານບົງບານປະຕູ ແລ້ວກະສັງກະສີ ແລ້ວກະໄມ້ຝາເຊີລ່າເນາະ. ໂດຍ. ໄມ້ຝາເຊີລ່າເອົາແບບໃດ? ເອົາຄືເຮືອນນ້ອງສອນນີ້ບໍ່? ເອົາສີຫຍັງ? ເອົາສີຄືເອື້ອຍອອນນັ້ນກໍໄດ້. ເອົາສີເຮືອນນ້ອງອອນນີ້. ໂດຍ. ໂອ້ຍ ມັກສີຟ້າ. ມັນມີສີເທົາ ແລ້ວຈັ່ງເລືອກກັນໃໝ່ເນາະ. ໂດຍ. ດຽວຈັ່ງເລືອກກັນໃໝ່ບັດນີ້ ມີເທົາ ແລ້ວກໍສີຟ້າເຮືອນນ້ອງອອນ ສີເຮືອນນ້ອງສອນນີ້ ພີ່ນ້ອງ ໄດ້ສີເຮືອນທອງໄມ້ນີ້. ໂດຍ. ເນາະ ມີຫຼາຍສີຢູ່ ດຽວຈັ່ງວ່າເລືອກ ຈັ່ງເລືອກກັນອີກທີໜຶ່ງເນາະ. ໂດຍ. ສີເທົາກໍງາມ ສີເຮືອນນ້ອງອອນກໍສີຟ້າສະຫວ່າງເນາະ. ສີຄືເຮືອນນ້ອງສອນນີ້ກໍເຂັ້ມດຳອຸ້ມທຸ່ມຫັ້ນນະພີ່ນ້ອງເອີຍ. ໂດຍ. ເນາະ ກໍງາມ ງາມໄປຄົນລະແບບ ດຽວຈັ່ງເລືອກກັນໃໝ່ເນາະ. ໂດຍ. ໄປຊັ້ນ ຂໍໂຕໄປທາງອື່ນຕໍ່ກ່ອນ. ໂດຍ. ເຂົ້າມາແຈ້ງຊ່ຳນີ້ແຫຼະພີ່ນ້ອງເນາະ. ສະບາຍດີ ສະບາຍດີເນາະ. ໄປກ່ອນເຮີ້ຍ ໄປລາ ລາແລ້ວ ບາຍບາຍ ບາຍບາຍຢູ່. ຍິ້ມຕະຫຼອດເນາະ. ບາຍບາຍ. ເຮັດເປັນເດີ ນີ້ໆ ເຮັດຊິເນາະ. ລູກ ນີ້ ບາຍບາຍ ບາຍບາຍຢູ່. ບາຍບາຍ. ບາຍບາຍ ເຮັດຢູ່ ເຮັດໄດ້ບໍ່? ຄົນໂຕນ້ອຍນີ້ພີ່ນ້ອງເນາະ ນ້ອຍໆ ແບບຄືພໍ່ຄືແມ່ນີ້ແຫຼະເນາະ. ແຕ່ລາວຍັງນ້ອຍຢູ່ ຈັກວ່າລາວໃຫຍ່ຂຶ້ນຈັກໄດ້ພີ່ນ້ອງເນາະ. ຄົນແບບຄົນໂຕນ້ອຍໂຕເຕ້ຍ. ເອົ້າ ປະກ່ອນຊັ້ນເດີ. ພັກຜ່ອນ ພັກຜ່ອນເນາະ. ນີ້ແຫຼະພີ່ນ້ອງເອີຍ ປູກແປແປນປຶດ ປຽງກ້ຽງກະເຕີດເນາະ. ເອົ້າ ຫຼາຍຄູ່ຫຼາຍຄົນກໍວ່າຢາກເຫັນການປຸກເຮືອນນ້ອງເພິ່ນຈັກເທື່ອເດ້ ບໍ່ເຫັນປຸກຈັກເທື່ອວ່າຊັ້ນເນາະ. ມື້ໃດເນາະວ່າຊັ້ນພີ່ນ້ອງເອີຍ. ກະງົບຍັງບໍ່ພຽງບໍ່ພໍເນາະພີ່ນ້ອງເນາະ ຍັງຂາດຫຼາຍວ່າຊັ້ນຊະ. ກໍໄດ້ຄຳວ່ານັ້ນກໍຍັງບໍ່ພໍຊ້ຳ ຄ່າສ້າງກໍໄດ້ ນີ້ຄ່າວໆ ຈັກຊ່າງເພິ່ນຊິປະເມີນສ່ຳໃດເນາະ. ບາງເທື່ອກໍອາດກວ່າໄປຈັກ 15 16 ລ້ານເນາະ. ບາງເທື່ອກໍຊິຢູ່ລາວໆນີ້ແຫຼະພີ່ນ້ອງ ມັນບໍ່ໃຫຍ່ປານໃດ ເຮືອນຫຼັງນ້ອຍໆເນາະ. ຈັ່ງໃດກໍຂໍໃຫ້ນ້ອງເພິ່ນມີບ້ານໄວໆ ພີ່ນ້ອງເອີຍ. ນີ້ແຫຼະເນາະ ເປັນເຮືອນຕໍ່ສອງຊັ້ນ ກະຂະໜາດຍ່ອມເຍົາແບບນ້ອຍໆ ພີ່ນ້ອງເອີຍເນາະ 4 ຄູນ 7 4 ຄູນ 6 4 ຄູນ 7 ເນາະ ກະຊິສ່ຳເຮືອນນ້ອງສອນຕອນນີ້ແຫຼະພີ່ນ້ອງເອີຍເນາະ. ກະເອົາຕິດຕາມເບິ່ງວ່າຊິງົດຊິງາມສ່ຳໃດເນາະ ສະດວກສະບາຍພີ່ນ້ອງ. ໄປ ມື້ນີ້ສະບາຍດີເດີ.